ສຳບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ ພັກພັງໄທລາວ ພີ່ນ້ອງ FC ນີ້ພີ່ນ້ອງ ມື້ນີ້ກໍມາເບິ່ງເຂົາເຈົ້າຫາກິນຢູ່ໃນເຊ ພີ່ນ້ອງເຫັນບໍ່ນີ້ ນີ້ໆ ເຫັນບໍ່ນີ້ ໄລ່ມອງພີ່ນ້ອງ ກາງມອງເຊ ແລ້ວກໍໄລ່ພີ່ນ້ອງ ຫ້າລຳເຮືອພີ່ນ້ອງ ກໍປະມານ 10 ຄົນພີ່ນ້ອງ ລຳໜຶ່ງກໍຊິມີສອງຄົນ ນີ້ພີ່ນ້ອງ ຂ້າມເສີຍເຂົາເຈົ້າເຮັດ ໂອ້ໂຖ ເກັ່ງຂະໜາດເລີຍ ອັນນີ້ຄືໄທທາງພຸ້ນແຫຼະພີ່ນ້ອງ ທາງເໜືອພຸ້ນ ທາງເທິງພີ່ນ້ອງ ເຂົາເຈົ້າມາຫາກິນຢູ່ທາງແຖວທ່າດອນຂຽວ ຫາຢູ່ຫາກິນພໍໄດ້ຈຸນເຈືອຄອບຄົວພີ່ນ້ອງເອີຍ ເວົ້າງ່າຍໆຊະ ພໍໄດ້ບໍ່ໄດ້ຊື້ພີ່ນ້ອງ ຫາແບບທຳມະຊາດ ພໍໄດ້ປົ່ນໄດ້ແຈ່ວ ນີ້ແຫຼະເນາະ ນີ້ ເຫັນບໍ່ພີ່ນ້ອງ ເຂົາເຈົ້າກໍຊິດຶງ ໂອ້ ເຂົາເຈົ້າເຮັດແນວນີ້ເນາະ ເຂົາເຈົ້າໄລ່ໄປໄລ່ມາພີ່ນ້ອງເອີຍ ຂ້ອຍກໍບໍ່ເຄີຍເຫັນຈັກເທື່ອຄືກັນແຫຼະ ເຮົາກໍຊິເຫັນເຂົາເຈົ້າເຮັດ ແຕ່ເກົ່າກໍເບິ່ງໄກໆເຫັນຢູ່ພີ່ນ້ອງ ເບິ່ງຊິເອົາກ້ອງຊູມໃຫ້ພີ່ນ້ອງເບິ່ງ ກ້ອງໂທລະສັບກໍບໍ່ຢາກປານໃດພີ່ນ້ອງເອີຍ ຂໍໂທດຂໍອະໄພ ມັນກໍຊິມົວໆແດ່ພີ່ນ້ອງ ເພາະວ່າໂທລະສັບເຮົາມັນກໍລຸ້ນເກົ່າໆພີ່ນ້ອງ. ໂອ້ໂຖ ເບິ່ງໆ ພີ່ນ້ອງ ໃຫ້ພີ່ນ້ອງເບິ່ງ ພີ່ນ້ອງ ນີ້ໆໆ ເຫັນບໍ່ນີ້ ເບິ່ງ ເບິ່ງຈຶ້ງກ່ອນ ນີ້ພີ່ນ້ອງ ນີ້. ຫາຢູ່ຫາກິນບ້ານເຮົາພີ່ນ້ອງເອີຍ ໃຜດຸກໍໄດ້ ຫາຢູ່ຫາກິນນີ້ໃຜດຸກໍໄດ້ກິນ ຄືຂ້ອຍກໍຂີ້ຄ້ານ ກໍບໍ່ໄດ້ກິນພີ່ນ້ອງເອີຍ. ມີເງິນກໍຊື້ເອົາ ບໍ່ມີເງິນກໍຈ້ຳປາແດກພີ່ນ້ອງເອີຍ. ຊິມີຫຍັງຫຼາຍ ຢູ່ບ້ານເຮົາກິນຫຍັງກໍໄດ້ພີ່ນ້ອງ. ນີ້ ເຂົາເຈົ້າກໍດຸຫາຢູ່ຫາກິນ ເຂົາເຈົ້າກໍໄດ້ກິນພີ່ນ້ອງ. ມັນຊິມີຫຼາຍລຳເຮືອພີ່ນ້ອງ ຫ້າລຳ ເຫັນບໍ່ນະ ເຫັນບໍ່ ເປັນໝູ່ ກາງກັບໄປກັບມາ ກາງມອງ. ຈັກໜ້ອຍເຂົາເຈົ້າກໍໄລ່ພີ່ນ້ອງ ນີ້ເດ້ພີ່ນ້ອງ ນີ້ ສອງ ທັງເບິດຫ້າລຳເຮືອພີ່ນ້ອງ ກໍ 10 ຄົນ. ຢູ່ຂອງຄົນນີ້ ເຂົາເຈົ້າກາງໄປແລ້ວ ເຂົາເຈົ້າກໍກາງມາໃໝ່ເດີພີ່ນ້ອງ ກາງກັບໄປກັບມາ. ຖືວ່າໄລ່ນີ້ ຖືວ່າບໍ່ຢາກພາດພີ່ນ້ອງເອີຍ. ນີ້ ຫ້າລຳເຮືອເດ້ພີ່ນ້ອງ ປ້າ ເກັ່ງຂະໜາດເລີຍ ເຂົາເຈົ້າໄລ່. ສາວໄວໆຢູ່ແຖວນະ ປາດໂທ້ ໄດ້ຍັງເກັ່ງແທ້ເນາະ. ມອງກໍມອງ ຫຼາຍກໍຫຼາຍອີ່ຫຼີ ມອງກໍໄດ້. ມອງກໍຂ້າມໄປຂ້າມມາເສີຍເຊ ພີ່ນ້ອງເອີຍ. ໂອ້ ປາດໂທ້ ຄືວ່າລະພີ່ນ້ອງເອີຍ ທຳມະຊາດແນວໃດມັນກໍມີ ພໍໄດ້ຢູ່ໄດ້ກິນຢູ່ບ້ານເຮົາ ບໍ່ອຶດບໍ່ຫິວ ພີ່ນ້ອງ ໃຜດຸກໍໄດ້. ຄືຂ້ອຍກໍຂີ້ຄ້ານ ກໍອຶດໆແດ່ພີ່ນ້ອງເອີຍ. ຄົນໃດບໍ່ຂີ້ຄ້ານກໍບໍ່ອຶດພີ່ນ້ອງ. ຄືວ່າລະພີ່ນ້ອງ ໃຜດຸກັບຜູ້ນັ້ນໄດ້. ຂ້ອຍບັດດຸຂີ່ລົດພີ່ນ້ອງ. ນີ້ ນີ້ເດ້. ເບິ່ງ ໃຫ້ພີ່ນ້ອງນັບເບິ່ງກ່ອນ ມີຈັກລຳເຮືອນີ້ ໜຶ່ງ ສອງ ອັນນັ້ນກໍຊິເປັນບັກພີ່ນ້ອງ ເພິ່ນຂ້າມໝ່ອງໜຶ່ງນີ້ ຊ່ວງນີ້ກໍບໍ່ສະບາຍພີ່ນ້ອງເອີຍ ອາກາດປ່ຽນແປງ. ແຕ່ໃຈເຮົາຍັງຄືເກົ່າພີ່ນ້ອງເອີຍ ຖ່າຍຄລິບໃຫ້ພີ່ນ້ອງເບິ່ງຄືເກົ່າ ມື້ນີ້ກໍໄດ້. ນີ້ຄືລຳເຊບັງຫຽງພີ່ນ້ອງ ບ່າວພົນລຳເຊບັງຫຽງ ທີ່ຢູ່ແຖວເຊແຖວຫຍັງຫັ້ນແຫຼະພີ່ນ້ອງເອີຍ ບໍ່ໄດ້ໄປຖ່າຍຫັ້ນຖ່າຍນີ້ປານໃດ ກໍຄືໝູ່ປານໃດ. ໂອ້ຍ ບໍ່ສະບາຍພີ່ນ້ອງ ຊ່ວງນີ້ອາກາດປ່ຽນແປງ. ຕີງກັນເນາະ ນີ້ພີ່ນ້ອງ ກໍຊິມີປ່າຫຍ້າປ່າຫຍັງພີ່ນ້ອງເອີຍ ນ້ຳເຊນ້ຳ ອັນນີ້ກໍໄດ້ ເຊນ້ຳສວນ ເຂົາປູກຫຍ້າ ເພິ່ນປູກຫຍ້າໄວ້ພີ່ນ້ອງ ເຂົາປູກຫຍ້າໄວ້ໃຫ້ງົວ. ໂອ້ ຫຍ້າຫວານພີ່ນ້ອງ ທຳມະຊາດລ້ວນໆ ຄືວ່າແຫຼະເນາະ. ລ້ຽງໄຮ່ລ້ຽງ ເຮັດໄຮ່ເຮັດສວນ ປູກມັນປູກຫຍ້າໃຫ້ງົວພີ່ນ້ອງ. ຫຼາຍຄົນກໍເຮັດບໍ່ຄືກັນພີ່ນ້ອງ ໃຜດຸກໍໄດ້ຄືກັນ ອັນນີ້ກໍໄດ້ ລ້ຽງງົວພີ່ນ້ອງເອີຍ. ນີ້ເຫັນບໍ່ ຫຍ້າພີ່ນ້ອງ ອັນນີ້ ເອີ ໂທ້ ຖ້າເບິ່ງເຂົາເຈົ້າໄລ່ພີ່ນ້ອງ ເຂົາເຈົ້າຕີນ້ຳອີກໄດ໋ ຕ່ຳໆ ເຂົາເຈົ້າໄລ່ປາ. ເຂົາເຈົ້າເອີ້ນໃສ່ກັນນະ. ໂອ້ຍ ຟັງນະກະ ທ່າບັກ ທ່າບັກດອນຂຽວພີ່ນ້ອງ. ໂອ້ ນົກຮ້ອງພີ່ນ້ອງ ຫຍັງມາບາດນີ້ ນົກມາແລ້ວ. ຢ່າລືມພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງເດີ.